ທາງສາວໂມເມເພິ່ນອີກເນາະ. ເປັນຈັ່ງໃດຫຼັງຈາກເປີດໃຈໄປ ມີຄົນແຊັດຄົນຄຸຍມາຫຼາຍຢູ່ບໍ່? ແມ່ນ ກຳເພິ່ນກໍມາຫຼາຍທາງຢູ່ ແບບທາງຫຼາຍໆຊ່ອງເພິ່ນໄປຂໍມາ ແບບຜູ້ທີ່ບໍ່ເຄີຍແຊັດມາກະແຊັດ ຄືເຮົາມາແປກທີ່ວ່າເຮົາ ອັນເພິ່ນເວົ້າວ່າມາຈາກອັນຊ່ອງອັນລຸງໃຫຍ່ ລຸງໃຫຍ່ ແມ່ນ ເພິ່ນມາຈາກຊ່ອງລຸງໃຫຍ່ ແລ້ວເພິ່ນກໍວ່າ ໄປມີເຫຼັກມີໂລ ມີໝໍ້ໄຟ ມາຈາກຊ່ອງລຸງໃຫຍ່ບໍ່ເພິ່ນວ່າ? ແມ່ນ ເຮົາກໍເລີຍແປກວ່າແມ່ນແທ້ບໍ່ ເພາະວ່າ ຄືວ່າເພິ່ນຍັງບໍ່ທັນໄດ້ອັນຂໍເຟສຂໍລາຍເຮົາເດ້ລຸງໃຫຍ່ ຄືວ່າເພິ່ນບໍ່ທັນໄດ້ໄດ້ ເຮົາກໍເລີຍແປກ. ເພິ່ນວ່າອັນໄດ້ນຳລຸງໃຫຍ່ບໍ່ລະເສ ໄດ້ປະມານຄົນນີ້ແຫຼະ ແຊດມາ. ຫາກກໍບໍ່ໄດ້ຖາມເພິ່ນຫຼາຍດອກ ແຕ່ວ່າແປກໃຈ ແລ້ວກໍມາເວົ້າອັນ ມາຄິດນະເນາະ ຊື່ໆ ແມ່ນ ເພາະວ່າລຸງໃຫຍ່ຍັງບໍ່ໄດ້ເຄີຍຂໍເຟສຂໍລາຍຈັກເທື່ອ. ແມ່ນ ເພິ່ນມາ ເພິ່ນເຄີຍສຳພາດແຕ່ເທື່ອດຽວ ເຮົາກໍເລີຍແປກ ແຕ່ບໍ່ທັນໄດ້ຫຍັງກັນຊ້ຳເລີຍ. ບາງທີກໍຢ້ານເພິ່ນຂໍນຳຊ່ອງຢູທູບທີ່ເພິ່ນລຶ້ງກັນກໍມີ. ໂດຍ. ແລະຕອນນີ້ເປັນຈັ່ງໃດຫົວໃຈເຮົາ ມີເຈົ້າຂອງແລ້ວບໍ່ ຫຼືຍັງ? ຍັງ. ຮະ? ຍັງ. ຢ່າວ່າປິດໃຈສາຍຟ້າແລບໄປເລີຍເນາະ. ຢາກເຮັດຢູ່ ໃນໃຈກໍຢາກເຮັດ ແບບວ່າມີຄົນມາຂໍໃຫ້ປິດໃຈປຸບປັບອັນນັ້ນ ຫາກເພິ່ນກໍບໍ່ໝັ້ນໃຈໃນຕົວເຮົາຄືກັນແຫຼະ. ເພິ່ນຈັ່ງບໍ່ກ້າບອກ. ອັນ ກໍບໍ່ມີບໍ່ ແບບໜຸ່ມໆທີ່ແບບຊວນເຮົາປິດໃຈ? ໜຸ່ມແລ້ວແລ້ວເລີຍ ບໍ່ມີດອກ ຄັນໜຸ່ມໆແຫຼະ. ລຸ້ນມີອາຍຸເດຊະ ລຸ້ນມີອາຍຸກໍບໍ່ມີບໍ່? ຄືເພິ່ນຢາກເວົ້າ ແຕ່ກໍບໍ່ເວົ້ານະ. ຈັກວ່າເຈົ້າບໍ່ເປີດໂອກາດໃຫ້ເພິ່ນຄຸຍ. ເຮົາກໍແຊັດຢູ່ແຫຼະ ເພິ່ນກໍເວົ້າຢູ່ໃດ໋ ເພິ່ນວ່າ ອ້າຍຫາຢາກລົມເຈົ້າອີ່ຫຼີຈິງຈັງຢູ່ ແຕ່ວ່າຢ້ານເຈົ້າຫາມີອີກຜູ້ໜຶ່ງທີ່ເຈົ້າຫາເລັງໄວ້ ລາວວ່າຊີ້ແຫຼະ. ແລະຢ້ານອ້າຍວ່າຢາກລົມເຈົ້າແທ້ແຫຼະ ແຕ່ເພິ່ນຍັງບໍ່ໝັ້ນໃຈໃນຕົວເຈົ້າ. ແມ່ນ ກໍຊິແມ່ນແບບນີ້ຕິບໍ ເພິ່ນມາລົມເຮົາ. ມາຫາເພິ່ນມື້ນີ້ກໍເປັນຕອນສີແລງໆເນາະ. ກິນເຂົ້າກິນນ້ຳແລ້ວລະບໍ່? ໂດຍ. ມື້ນີ້ຕຽມຕົວຊິໄປໃສຢູ່ບໍ່ມື້ນີ້? ມື້ເຊົ້ານີ້ຫາໄປແລ້ວ ໄປຊ່ອຍວຽກແລ້ວອະ. ຕອນແລງນີ້ແຫຼະວ່າຊິໄປຊ່ອຍວຽກ ອັນມື້ເຊົ້າຫາຕອນເຊົ້າໄປຊ່ອຍເຮືອນດີ. ຕອນແລງນີ້ຫາໄປຊ່ອຍອັນວຽກເຮືອນດອງ. ມັນໃນບ້ານນີ້ມັນຫຼາຍ ຊ່ວງເຮືອນດີເທດສະການເນາະ. ແມ່ນ. ຄົນໜຸ່ມບໍ່ ຫຼືຄົນເຖົ້າ ອັນເພິ່ນເສຍນະ? ຄົນໜຸ່ມແຫຼະ ອາຍຸສ່ຳເຮົານີ້ແຫຼະ ແຕ່ເພິ່ນເປັນ ເພິ່ນເປັນຫຍັງ? ເປັນເບົາຫວານ. ເພິ່ນເປັນຫຼາຍປີແລ້ວ ເຮົາກໍບໍ່ເຄີຍເຫັນໜ້າ ໂດຍໄດ້ຍິນແມ່ເວົ້າວ່າ ບ້ານອື່ນບໍ? ເພິ່ນຢູ່ບ້ານອື່ນແລ້ວມາເສຍຢູ່ນີ້ບໍ? ບໍ່ ອັນເພິ່ນຄົນໃນບ້ານນີ້ ແຕ່ວ່າເພິ່ນໄປເຮັດງານ. ແມ່ນ ແລ້ວມາ ແລ້ວມາປົວ ບໍ່ໄດ້ດົນກໍເສຍ. ເພິ່ນນະເປັນ ເຂົາເຈົ້າວ່າເພິ່ນນະອ້ວນຕັ້ງແຕ່ຍັງເຂົ້າໂຮງຮຽນຍັງນ້ອຍໆເດ້. ຜູ້ຍິງບໍ ຫຼືຜູ້ຊາຍ? ຜູ້ຍິງ. ໜຸ່ມກໍເປັນເນາະ. ແມ່ນ ເຮົາກໍຍັງແປກໃຈວ່າໄປຖາມອາຍຸເພິ່ນ ເພິ່ນວ່າອາຍຸເພິ່ນຍັງນ້ອຍຢູ່ ແຄ່ຄົນເຖົ້າແລ້ວ. ປົກກະຕິເຮົາເຄີຍເຫັນແຕ່ຄົນເປັນເບົາຫວານນີ້ຄົນເຖົ້າເນາະ. ແມ່ນ. ອັນນີ້ມາເຫັນຄົນໜຸ່ມກໍເປັນຄືກັນ ຊ່າງເປັນ. ໜຸ່ມໆທີ່ຄຸຍມານີ້ ລົບມາໜຸ່ມໆອີກກ່ອນ ເພິ່ນກໍເວົ້າມ່ວນເວົ້າຊວນຫົວຢູ່ລະຫວາ. ແມ່ນ ສ່ວນຫຼາຍຫາກໍຊິພໍ້ຄົນດີຫຼາຍກວ່າແຫຼະ. ເລື່ອງວ່າເພິ່ນເຂົ້າມາແລ້ວເພິ່ນກໍມ່ວນແນວນັ້ນແນວນີ້ ແຕ່ເຮົາຫາພໍ້ແຕ່ຜູ້ດຽວ ຕັ້ງແຕ່ເປີດໃຈແຕ່ແລກໆ ເພິ່ນກໍບໍ່ພໍ້ອີກເລີຍ. ກໍຫັ້ນໃຜເຂົ້າມາກໍຊິເຂົ້າມາແລ້ວເວົ້າລົມກັບເຮົາ ຫາຕ່າງຝ່າຍຕ່າງກຽດກັນຫຼາຍກວ່າ. ກໍມີ FC ທາງຝັ່ງໄທເນາະ ເພິ່ນໂທມາຫຼິ້ນນຳແມ່ສົມຫວັງແຫຼະ ເພິ່ນໂທມາປຶກສາເລື່ອງເຈົ້າຫັ້ນແຫຼະ. ນ້ອງຊິຍັງຫົວໃຈວ່າງຢູ່ບໍ່ເນາະ ເພິ່ນວ່າ ຫຼືວ່າ ແມ່ສົມຫວັງກໍເລີຍຕອບເພິ່ນໄປວ່າ ອັນວ່າງຫຼືບໍ່ວ່າງນີ້ບໍ່ຮູ້ ແມ່ສົມຫວັງວ່າ ທີ່ຮູ້ນີ້ຄືນ້ອງເພິ່ນນະຍັງໂສດ 100%. ໂອ້ ຍັງບໍ່ມີຄົນຈັບຈອງວ່າ ເພິ່ນຕອບໃຫ້ຄັກອີ່ຫຼີ. ເພາະວ່ານ້ອງເພິ່ນກະຫຼິ້ນໂທລະສັບເອງເດ້ ກະ ແມ່ສາວຫວັງກໍບໍ່ມີຄວາມໝັ້ນໃຈວ່າຊິມີເຈົ້າຂອງແລ້ວບໍ່ ຫຼືບໍ່ ກໍເລີຍຕອບບໍ່ໄດ້ ກໍເລີຍຕອບເພິ່ນໄປແບບນີ້. ແຕ່ອັນທີ່ຈິງເດ້ຊະ ນ້ອງລອງເວົ້າເບິ່ງດູ. ກໍໂສດຄືແບບແມ່ສົມຫວັງເວົ້າອີ່ຫຼີ 100% ອີ່ຫຼີ. ຍັງບໍ່ມີເນາະ. ໂດຍ. ກະຄິດຢາກປິດໃຈຢູ່ບໍ່? ຄິດ ຄິດຢາກປິດຄືຜູ້ອື່ນຢູ່ເດ້ ແຕ່ບໍ່ມີຜູ້ມາໃຫ້ປິດ. ມັນມີແຕ່ຄົນຄຸຍແບບລວມໆ ລວມໆ ໄປຊື່ໆ ບໍ່? ແມ່ນ. ແຕ່ບໍ່ມີແບບຜູ້ກະຈັ້ນກະຈໍ້ວ່າຊິເອົາກັບເຮົາອີ່ຫຼີປະມານນີ້ບໍ່? ແມ່ນ. ນີ້ແຫຼະ ເຮົາກໍເລີຍວ່າ ຄ້າຍໆ ຄືຕົວເອງລົມຜູ້ບ່າວຕອນເປັນສາວເລີຍ ອັນນີ້ຫາ ແບບວ່າເພິ່ນເຂົ້າມາກໍເຂົ້າມາລົມໆ ບາງຄົນກໍຫາຍກໍມີຫັ້ນເດ້. ກໍແບບນີ້ແຫຼະ ຕົວເອງກໍເລີຍມາຄິດແບບນີ້ແຫຼະ ຕອນອັນ ຍັງສາວ. ແມ່ນ ລົມກັບຜູ້ໃດຜູ້ໜຶ່ງແລ້ວ ແລ້ວກໍແບບຄິດຢ້ານຄືກັນ ຄິດຢ້ານຄືແຕ່ກີ້ລົມເຂົາ ຕ່າງຝ່າຍຕ່າງລົມ ແລ້ວສຸດທ້າຍແລ້ວມາຈິງຈັງກັບເຂົາຜູ້ດຽວ ແລ້ວເຂົາຫາຍ. ເຮົາເຄີຍພໍ້ຢູ່ແບບນີ້ກະ ແລ້ວກໍເລີຍດີແຫຼະວ່າເພິ່ນບໍ່ໄດ້ໃຫ້ປິດໃຈກະ ແຕ່ເພິ່ນຫາຍ. ມັນຍັງບໍ່ຮອດເນາະ ບາງທີເຮົາຍັງບໍ່ຮອດບັ້ນເຮົາກໍມີ. ໂດຍ. ຫາກໃຜແຊັດມາ ລາຍມາຫາເຈົ້າ ເຈົ້າກໍຄຸຍຢູ່ລະວ່າເນາະ. ໂດຍ. ຫາກເຂົ້າໄປ ອັນ ເຂົ້າໄປຮັບຫວ່າງສອງສາມຄົນ ແລ້ວກໍຄືຊິແມ່ນຜູ້ເພິ່ນຖາມເຈົ້າບໍ່ຈັກ ເຫັນເປັນເພື່ອນເຈົ້າຢູ່ ເຫັນເປັນເພື່ອນໃນເຟສເຈົ້າຢູ່ສອງຄົນນີ້ແຫຼະ ເພິ່ນແອັດມາກໍເຂົ້າໄປກົດຮັບເພິ່ນມື້ເຊົ້ານີ້. ໄປມື້ນີ້ນີ້ຝາກຖາມແດ່ເດີ ເພິ່ນວ່າ ນ້ອງຍັງວ່າງຢູ່ບໍ່? ຫົວໃຈນີ້ແມ່ສົມຫວັງກໍຕອບໃຫ້ບໍ່ໄດ້ເດີວ່າ ເລື່ອງຂອງຫົວໃຈນ້ອງນະວ່າ ຫາກກໍມີຄົນຄຸຍຫຼາຍຢູ່ດຽວນີ້ຕິ? ໂດຍ. ບາງຄົນເພິ່ນກໍຢາກມາຫຼິ້ນເລີຍໄດ໋ ຢາກມາຫຼິ້ນຮອດ ຢາກມາຢາມຮອດເຮືອນພີ້ເນາະ. ແມ່ນ ເພິ່ນເວົ້າວ່າ ຖ້າເປັນໄປໄດ້ກໍຢາກໄປຫຼິ້ນ ຢາກໄປຫຍັງແຖວບ້ານເຈົ້າ ເຖິງວ່າມື້ໃດມື້ໜຶ່ງຫາກເຮົາບໍ່ໄດ້ລົມກັນ ຫຼືວ່າເຮົາບໍ່ແມ່ນຄູ່ກັນ ເພິ່ນວ່າ ກໍບໍ່ເປັນຫຍັງ ບໍ່ເສຍໃຈດອກ ເພິ່ນວ່າ ແຕ່ຢາກໄປອັນເບິ່ງແຖວບ້ານເມືອງເຈົ້າເປັນແບບໃດ ແລ້ວກໍຢາກມາລົມແບບໃກ້ໆ ກັນເລີຍແຫຼະ ວ່າເຈົ້າເປັນຄົນແນວໃດ ແລ້ວວ່າ ແບບບໍ່ຢາກລົມທາງໂທລະສັບຫັ້ນນະ ຕົວເອງວ່າ ມາກໍມາໄດ້ ບໍ່ເປັນຫຍັງ ມາຫຼິ້ນກໍ ຄັນວ່າຢາກມາຫຼິ້ນມາທ່ຽວ ຄັນວ່າງວຽກເພິ່ນກໍມາ ເຮົາກໍເລີຍວ່າຊີ້ນະ. ເພິ່ນກໍຖາມຂ້ອຍ ເພິ່ນວ່າ ຖ້າຫາກວ່າມາທ່ຽວ ເພິ່ນຊິມາທ່ຽວຊ່ວງງານທາດອີງຫັງ ແລະເພິ່ນຢາກມາ ຢາກໃຫ້ຊຸມຂ້ອຍນີ້ແຫຼະ ພາມາຫຼິ້ນເຮືອນເຈົ້າໄດ້ບໍ່ ເພິ່ນວ່າ. ໂດຍ ໄດ້ ໄດ້. ແລ້ວກະອັນ ຢາກໃຫ້ສາວໂມເມໄປທ່ຽວງານທາດອີງຫັງ ເພິ່ນວ່າໄປກັບຊຸມຂ້ອຍນີ້ແຫຼະ. ໂດຍ. ເພິ່ນຊິອອກຄ່າລົດ ຄ່ານ້ຳມັນ ຄ່າກິນຄ່າຢູ່ໃຫ້ ເພິ່ນວ່າເພິ່ນຢາກໄປທ່ຽວງານທາດອີງຫັງ. ໂດຍ. ແຕ່ວ່າຢາກໃຫ້ເຈົ້າໄປທ່ຽວນຳ ໃຫ້ຊຸມຂ້ອຍພາໄປ ເພິ່ນວ່າ. ໄດ້. ເພິ່ນໃຫ້ຂ້ອຍຖາມ ນ້ອງຊິສະດວກບໍ່ເນາະ ເພິ່ນວ່າ ຈັ່ງວ່າເດີ ວ່າຕ້ອງຖາມນ້ອງກ່ອນວ່າ. ເພິ່ນເຄີຍມາທ່ຽວພີ້ບໍ່? ບໍ່ ຍັງບໍ່ເຄີຍຈັກເທື່ອ. ປະເທດລາວນີ້ເພິ່ນຍັງບໍ່ເຄີຍ ບໍ່ແມ່ນ ມາຢູ່ງານທາດຫຼວງມື້ກີ້ນີ້ ລາວກໍມາຫຼິ້ນ ແຕ່ບັດນີ້ງານທາດຫຼວງຢູ່ວຽງຈັນເດ້. ເພິ່ນກໍມາທ່ຽວ ມາທ່ຽວຫ້າມື້ເພິ່ນວ່າ. ບັດນີ້ແຫຼະຢາກມາທ່ຽວງານທາດອີງຫັງຢູ່ສະຫວັນນະເຂດເຮົາເອງ ແລະຢາກໃຫ້ທາງສາວໂມນີ້ໄປທ່ຽວນຳເພິ່ນວ່າ. ໂດຍ. ກໍບໍ່ເອົາໄປທົ່ວທີບທົ່ວແດນດອກເພິ່ນວ່າ ຢ້ານວ່ານ້ອງຄຶດເພິ່ນວ່າ ກໍມາກັບຢູທູບນີ້ແຫຼະເພິ່ນວ່າ. ໂດຍ. ແລ້ວກໍເພິ່ນກໍສະດວກໃຫ້ຖ່າຍຄລິບຢູ່ ບໍ່ຮ້ອນມົກຮ້ອນໃຈວ່າຢ້ານເພິ່ນພາໄປທົ່ວທີບກະຢ່າເພິ່ນວ່າ. ໂດຍ. ອັນຊາເພິ່ນເວົ້ານຳຂ້ອຍວ່າຕົວຈິງຈັກແນວໃດ ນີ້ກໍບໍ່ຮູ້ຄືກັນ. ລາວກໍຊິບໍ່ເປັນຄືລາວເວົ້າແຫຼະ ລາວກໍຄືຊິບໍ່ສາຍຟ້າແລບດອກເນາະ. ອາຍຸເພິ່ນນະຫຼັກ 5 ແລ້ວ. ຫຼັກ 5 ແລ້ວ. ເພິ່ນບໍ່ໄດ້ທັກມາຫາເຮົາບໍ່? ຮະ? ບໍ່ໄດ້ທັກມາຫາເຮົາບໍ່? ຂ້ອຍກໍເອົາໃຫ້ເພິ່ນຢູ່. ເຮົາກໍຄິດຢ້ານມີຜູ້ໜຶ່ງໂຕທັກມາທາງລາຍບໍ່? ເຮົາກໍ ເພິ່ນຢາກມາຫາທ່ຽວ ຢາກມາຮອດເຮືອນເຈົ້າ ແລ້ວກໍຢາກພາໄປທ່ຽວງານທາດອີງຫັງເພິ່ນວ່າ. ຄັນນ້ອງສະດວກເພິ່ນວ່າ ຄັນນ້ອງແບບບໍ່ຮັບປາກແລ້ວກໍບໍ່ເປັນຫຍັງເພິ່ນວ່າ ເພິ່ນກໍຖ່ອມໂຕຫັ້ນນະເນາະ. ຊິວ່າອະໄລກໍໄດ້ ປະມານວັນທີເປັນຫຍັງ 14 15 ບໍ່ ງານທາດອີງຫັງ. ຊິເວົ້າແລ້ວກໍເວົ້າຕົງໆ ບໍ່ເຄີຍໄປ. ໂດຍສະເພາະກາງຄືນ ເຮົາເຄີຍໄປຫາດົນເຕີບແລ້ວ ແຕ່ເຄີຍເຮັດງານຢູ່ສະຫວັນ. ຄັນກາງເວັນໄດ້ຢູ່ເນາະ. ແມ່ນ ກາງເວັນກໍໄດ້ ກາງຄືນກໍໄດ້ ແຕ່ວ່າຫຼັກໆ ອະ ຢາກໄປກາງຄືນແດ່ ເພາະວ່າ ມັນແບບວ່າມັນບໍ່ຮ້ອນ. ເອີ ຄັນກາງເວັນມັນຊິຮ້ອນເນາະ. ແມ່ນ ຄັນຊັ້ນບໍ່ນຳ ມັນແຮງລົດຫຼາຍນະ ມັນແຫຍ່ກັນ ເຮົາເຄີຍໄປແຫຼະ ເຮົາກໍເລີຍບໍ່ຢາກໄປ. ຄັນແນວວ່າຄົນບ້ານເຮົານີ້ວ່າມັນບໍ່ໄດ້ແຫຍ່ກັນປານໃດ. ຄົນບໍ່ຫຼາຍ. ເພິ່ນວ່າຄັນບໍ່ເຊື່ອໃຈກໍນ້ອງໂມຢາກເອົາໃຜແບບພີ່ນ້ອງໄປນຳກໍໄດ້. ໂດຍ. ເວົ້າງ່າຍໆ ຄືເພິ່ນຢາກພາໄປທ່ຽວ ແລະເພິ່ນກໍຢາກທ່ຽວຍ່າງຮຽງກັບເຈົ້າ. ໂດຍ. ເພິ່ນກໍເລີຍໃຫ້ຂ້ອຍມາຖາມ. ເພິ່ນກໍຍັງບໍ່ທັນໄດ້ແບບເນັ້ນໜັກວ່າຢາກຄຸມໃຫ້ເຈົ້າເອົາດອກ ເພິ່ນກໍຢາກລົມຊະກ່ອນນັ້ນແຫຼະ. ໂດຍ. ຢ່າງຂີ້ລ້າຍກໍຈັກ 2-3 ເດືອນ ເພິ່ນວ່າ ເພິ່ນວ່າ. ເອີ ມາໂລດ ໃຫ້ເພິ່ນມາໂລດ ຈັ່ງໃດມາແລ້ວ ໃຫ້ເພິ່ນຮູ້ຈັກນິໄສແທ້ ຈັ່ງໃດກໍ ໂອ້ ຄື ໃນຄລິບຜູ້ເຫັນເປັນແນວນີ້ເນາະ ວ່າຊີ້ແຫຼະ. ເອີ ມາພໍ້ຄືວ່າແບບເຫັນໃນຄລິບ ບາງເທື່ອບາງຄົນກໍເຫັນໃນຄລິບເວົ້າຫຼາຍ ແບບເຫັນໂທລົມກັນ ພັດບໍ່ເວົ້າຫຼາຍ ບາງຄົນວ່າເຫັນລົງຄລິບບໍ່ຄ່ອຍເວົ້າ ບັດແຊັດມາໂທມາ ບັດຄືວ່າເວົ້າແບບເວົ້າໂອ້ນົວຫົວມ່ວນ ເພິ່ນວ່າຊີ້ນະ. ເພິ່ນວ່ານ້ອງໂມນັ້ນນິໄສດີ ເພິ່ນວ່າ ຊາເພິ່ນເບິ່ງ ເພິ່ນວ່າ. ໂດຍ. ເວົ້າຫຼາຍ ເຮັດໃຫ້ເພິ່ນນັ້ນບໍ່ເຫງົາ ເພິ່ນວ່າ. ຄລິບເກົ່ານະ ຂ້ອຍລົບມາເບິ່ງສອງສາມເທື່ອແລ້ວ ຄລິບເຈົ້ານະ ເພິ່ນວ່າ. ເວົ້າແລ້ວເວົ້າຫຼາຍ ເວົ້າແລ້ວກໍແບບເພິ່ນນະບໍ່ເຫງົາ ເພິ່ນນະແບບຟັງແບບເພີນໆໄປ ເພິ່ນນະ ເພິ່ນເວົ້າເຈົ້າຫັ້ນນະ. ໂດຍ. ເອີ ຄືຄັນໄດ້ແລ້ວກໍຄືຊິເຮັດໃຫ້ເພິ່ນນະບໍ່ເຫງົາ ເພິ່ນນະ. ຫຼືວ່າປາກຫວານແຕ່ຊ່ວງແລກບໍ່ ອັນນີ້ກໍບໍ່ຮູ້ຄືກັນເນາະ. ຈະວ່າຕໍ່ໄປເພິ່ນຢ້ານແຕ່ຊິເບື່ອຕິ. ເອີ ດີໄກເດ້ວ່າແລ້ວເນາະ. ຈັກເວົ້າອີຫຍັງວ່າແລ້ວເນາະ. ກໍໂອເຄຈ້ະ ກໍຖືວ່າຍັງໂສດຄືເກົ່າເນາະ. ໂດຍ. ຊ່ອງທາງຕິດຕໍ່ກໍຍັງອັນເກົ່າເນາະ. ແມ່ນ. ຖ້າໃຜສົນໃຈກໍຍັງທັກເຂົ້າມາໄດ້ເນາະ. ໂດຍ. ຢາກມີຫຍັງຢາກຝາກເຖິງໜຸ່ມໆອີກຢູ່ບໍ່? ໜຸ່ມໆ ຫຼືວ່າ FC ທີ່ຊິເຂົ້າມານີ້ແຫຼະ. ບໍ່ຮູ້ແນວຊິຝາກ. ຝາກໄປເບິດແລ້ວເນາະ. ແມ່ນ. ດຽວຊິວ່າຝາກໄປຫຼາຍໂພດວ່າ ບໍ່ກ້າທັກມາອີກຈັ່ງໃດວະ. ເອີ ຊິກາຍເປັນຫຼາຍໃຈແລ້ວ.